ຮາຍ ສະບາຍດີທຸກຄົນ ພົບກັບອໍໃນເວີແຊນແນວເນາະ ເຊິ່ງເປັນຊ່ອງຂອງອອນ ຈະພາທ່ານຜູ້ຊົມໄປກິນໄປທ່ຽວຕາມສະຖານທີ່ຕ່າງໆທີ່ໜ້າສົນໃຈ ເຊິ່ງວ່າມື້ນີ້ກໍຈະພາທ່ານຜູ້ຊົມມາຮັບຊົມນີ້ເລີຍ ຫໍພິພິທະພັນວຽງຈັນ ສິລະປະຮ່ວມສະໄໝນັ້ນເອງ ເຊິ່ງເປັນຫໍພິພິທະພັນໄມ້ເນາະ ແລະກະເປັນຂອງເອກະຊົນຄົນລາວເຮົາ. ຂໍ້ມູນທີ່ໄດ້ມາກໍຄື ເປັນພິພິທະພັນທີ່ມີມູນຄ່າມະຫາສານກັນເລີຍ ເຊິ່ງວ່າຈະເປັນແນວໃດນັ້ນ ເຮົາໄປຮັບຊົມກັນເລີຍ. ທຸກຄົນ ອອນຕັ້ງໃຈຈະພາທຸກຄົນໄປຊົມຫໍພິພິທະພັນຫັ້ນສອງມື້ແລ້ວ ແຕ່ຝົນຕົກທຸກມື້. ນີ້ ຕົກກໍໄປ ເບິ່ງສະພາບເສັ້ນທາງ. Oh my god. ປານອຸກກາບາດ. ນີ້ຕົນສາວໆແຖວນີ້ເດ້ ຊິມີຜົນຕໍ່ຄ່າດອງບໍ່ເດ້? ຂີ່ຍາກໂພດ ເຮົາຕັດໄປທາງໃຫຍ່ເລີຍ. ນີ້ ອອກຈາກບ້ານມາກໍຄືຈະມາພົບກັບເສັ້ນທາງສະຖານີລົດໄຟເນາະ ເຊິ່ງວ່າຕອນນີ້ກໍຄືເຮົາຈະລ້ຽວຊ້າຍໄປຫາເສັ້ນທາງ 450 ປີ. ໄປກັນເລີຍ. ຄືເຮົາຈະຂີ່ຈາກເສັ້ນທາງ 450 ປີນີ້ເນາະ ໄປຈົນເຖິງສີ່ແຍກໜອງໂດກ ແລ້ວກະລ້ຽວຊ້າຍ. ຂໍຕັດພາບມາທີ່ຫໍພິພິທະພັນເລີຍ ເພາະວ່າອອນເຈີຝົນລະຫວ່າງທາງແຮງຫຼາຍ ຂັບລົດບໍ່ໄດ້ເນາະ. ກະຕອນນີ້ເຮົາມາຮອດຫໍພິພິທະພັນແລ້ວ. ໂອ້ ງາມ. ພຽງແຕ່ເຫັນປ້າຍເຂົ້າມາຄືສະເພາະທາງເຂົ້າເດີທຸກຄົນ. ບອກເລີຍວ່າຫໍພິພິທະພັນນີ້ເນາະ ຈະເປັນຫໍພິພິທະພັນງານໄມ້ເດີທຸກຄົນ. ເຫັນຜູ້ໃຫ້ບໍລິການແລ້ວເນາະ ດຽວເຮົາໄປຫາຊື້ປີກກັນເລີຍ. ຄົນລາວຫວາ? ຄົນລາວ. ມາຜູ້ດຽວຫວາ? ໂດຍ. ຄຳຖາມຍອດຮິດ. ນີ້ເຮົາໄດ້ປີມາແລ້ວ ເຊິ່ງວ່າປົກກະຕິຈະແມ່ນ 80,000 ກີບເດີທຸກຄົນ ສຳລັບຄົນລາວ ແລະກະຕ່າງປະເທດແມ່ນ 100,000 ກີບ. ມື້ນີ້ພະນັກງານເພິ່ນຫຼົງໜ້ອຍໜຶ່ງ ແຕ່ເພິ່ນກໍໃຫ້ຈ່າຍ 80,000. ໂອເຄ ໄປກັນເລີຍ. ວ້າວ Oh my god. ຕອນຍັງນ້ອຍຄືເຫັນຈະເປັນຕູດເປັນຕີບໄມ້ນີ້ ຕາມປ່າຕາມດົງ ແຕ່ບໍ່ເຄີຍເຫັນໃຫຍ່ປານນີ້ ແລ້ວກໍງາມປານນີ້. ປ້າ ທຸກຄົນເບິ່ງນຳກັນ ເບິ່ງໃກ້ໆ. ໂອ້ ຕື່ນເຕັ້ນຫຼາຍ. ດ້ານໃນຈະເປັນຈັ່ງໃດ? ເຮົາມາລຽບຊົມຕາມຂ້າງທາງເຂົ້າກັນເນາະທຸກຄົນ. ນີ້ມັນຈະເປັນໜ້າພະພຸດທະເຈົ້າທີ່ວ່າສ້າງຈາກງານໄມ້ເນາະທຸກຄົນ. ອະລັງການອີ່ຫຼີ. ນີ້ຂະໜາດຢູ່ນອກ ທີ່ວ່າເພິ່ນໂຊໄວ້ຢູ່ນອກທາງເຂົ້າ ຕາກແດດຕາກຝົນຍັງສ່ຳນີ້ ແລ້ວຄິດເບິ່ງວ່າດ້ານໃນຈະສ່ຳໃດ. ໂອ້ ບັດນີ້ຄືວ່າ ເອີຍ ສຽວໆໜ້ອຍໜຶ່ງ ມືກ້ອງ. ອ້າວ ນີ້ຈະເປັນປະມານນີ້ ຫຼາຍໆຄົນເອົາໄປເປັນຊີນໜັງຜີໄດ້ເລີຍແລ້ວນີ້ນະ. ຄືສີມືງາມອີ່ຫຼີທຸກຄົນ. ເຮົາຕັດພາບໄປໄວໆເລີຍ ເພາະວ່າຕອນນີ້ຫັ້ນນະ ອ້າຍກາຍເພິ່ນຖ້າຢູ່ແລ້ວເນາະ. ໜ້າເສຍດາຍກໍຄືຊັ້ນໜຶ່ງເຮົາຈະບໍ່ສາມາດຖ່າຍຮູບໄດ້ເນາະທຸກຄົນ ແຕ່ວ່າເພິ່ນກໍໃຫ້ເຮົາຊົມ ແລ້ວກໍໃຫ້ຂໍ້ມູນເຮົາ. ເຮົາຈະຕັດພາບໄປທີ່ຊັ້ນສອງກັນເລີຍ. ດຽວນີ້ຍຸກທັນໃດ ສັກໄມ້ສັກທອງເລີຍນະ. ໂອ້ ໄມ້ສັກທອງ ເພິ່ນເອົາໄມ້ສັກທອງ. ໂດຍບາງຄັ້ງອອນຈະຕັດພາບໃຫ້ທາງອ້າຍກາຍເພິ່ນໃຫ້ຂໍ້ມູນເນາະ ເພາະວ່າຈະເປັນຂໍ້ມູນທີ່ຊັດເຈນຫຼາຍກວ່າອອນນັ້ນເອງ. ຍິນດີຕ້ອນຮັບເຂົ້າສູ່ວັງຫຼວງ ກໍຄືເປັນການຈຳລອງຫ້ອງພະລາຊະວັງຢູ່ຫຼວງພະບາງ. ການຕົກແຕ່ງອອກແບບເປັນລາຍເປັນຝາຜະໜັງ ແມ່ນຄ້າຍໆກັນເລີຍ ເທົ່າແຕ່ວ່າມັນນ້ອຍລົງ ແລະຈະມີການສະແດງຄືພະພຸດທະຮູບເກົ່າແກ່ ແລ້ວກໍມີຮາວທຽນ ແລະຈະມີອັນນີ້ ຄືໄມ້ພະຍຸງນີ້ມີອາຍຸ 3,000 ປີ. ວ້າວ. ເປັນໄມ້ທີ່ເນື້ອດີ ແລະມີອາຍຸຫຼາຍປີ ແລ້ວມັນແຮ່ງດັງເນາະ ໄມ້ພະຍຸງ ລາຄາກໍຈະສູງ. ມີການອອກແບບດີໄຊໂດຍນັກວິຈິດສິນຊາວຈີນ. ລອງຖ່າຍໄດ້ຊັ້ນສອງ. ຖ່າຍໄດ້ບໍ່? ໄດ້. ໂອເຄ. ໂດຍເຮົາມາຮັບຊົມນຳກັນເລີຍທຸກຄົນ. ນີ້ຄືຈະເປັນຊັ້ນສອງເນາະ ຈຸດວາງສະແດງຊັ້ນສອງ ຄືອ້າຍກາຍເພິ່ນໃຫ້ຂໍ້ມູນໄປ ຄືມັນງາມອີ່ຫຼີທຸກຄົນ ງາມທຸກງານ ຄືແບບປະນີປະນອມ ຄືອະລັງການ. ສັງເກດວ່າເຮົາຈະເຫັນຊາວຕ່າງປະເທດເນາະ ນັກທ່ອງທ່ຽວເຂົ້າມາຮັບຊົມແບບບໍ່ຂາດສາຍກັນເລີຍ. ນີ້ງານແກະສະຫຼັກແບບປະນີປະນອມ ເກີນບັນຍາຍອີ່ຫຼີທຸກຄົນ. ນີ້ເຮົາຈະພາມາເບິ່ງເປັນແຕ່ລະຈຸດໆໄປກ່ອນເນາະ ເພາະວ່າ ຄືມັນຫຼາຍອີ່ຫຼີ ນະ ໂຕນີ້ຄືອອນບໍ່ຮູ້ວ່າຈະໂຟກັສໂຕໃດໃຫ້ທ່ານຜູ້ຊົມກ່ອນເນາະ. ດຽວເຮົາຈະມາຊົມ ແລ້ວກະລຽບໆໄປແດ່ ໃຫ້ຂໍ້ມູນໄປແດ່ບາງຄັ້ງຄາວ ຄືຈາກທີ່ອ້າຍໄກເພິ່ນໃຫ້ຂໍ້ມູນເນາະ ກໍຈະເປັນງານໄມ້ນີ້ກໍຈະໄດ້ມາຈາກລັດຖະບານຊ່ວຍເຫຼືອແດ່ ແລ້ວກະໄດ້ຈາກການຂຸດຄົ້ນ ໄດ້ຈາກການສະໜອງຂໍ້ມູນຈາກປະຊາຊົນຫຼາຍໆດ້ານ ແລ້ວກະຜູ້ລົງທຶນເພິ່ນເນາະ ຜູ້ປະກອບການຊາວໆ ເພິ່ນກໍເອົາມາປະດິດ ເຊິ່ງບອກເລີຍວ່າມະຫາສານ ມູນຄ່າມະຫາສານ ຄືອອນທີ່ໄດ້ນຳສະເໜີໄປຕັ້ງແຕ່ຕົ້ນເນາະ. ມາ ເຮົາມາລຽບຊົມຈຸດຕໍ່ໄປກັນເລີຍ ເພາະວ່າຕາມທີ່ອ້າຍໄກເພິ່ນໃຫ້ຂໍ້ມູນມາ ຄືເຮົາຈະມີບ່ອນຊົມເຖິງເກົ້າຈຸດກັນເລີຍທຸກຄົນ. ໂອ້ຍ ອະລັງການ ງານໄມ້ແຕ່ລະງານຄືເປັນຮູບທີ່ວ່າເວົ້າເລີຍວ່າບໍ່ເຄີຍເຫັນຢູ່ໃສມາກ່ອນທຸກຄົນ ຈົນວ່າລາຍຕາ ຈົນວ່າບໍ່ຮູ້ຈະໂຟກັສໂຕໃດກ່ອນ. ທຸກໆງານຄືຢາກເບິ່ງ ຢາກໃຫ້ທ່ານຜູ້ຊົມໄດ້ເບິ່ງ ກໍລາກກ້ອງໄປລາກກ້ອງມາຢູ່ນີ້ແຫຼະ. ງາມອີ່ຫຼີ ບໍ່ຮູ້ຈະໂຟກັສໂຕໃດ. ມີຮອດກັບຕັນແຈັກສະປາໂຣນີ້ ປ້າ ທຸກຄົນ ງານສີມືຍອດອີ່ຫຼີ ຫຼາຍຈົນຫຼົງທາງແລ້ວຕອນນີ້ນະ ອ້າຍໄກເພິ່ນເອີ້ນ. ນີ້ກໍຈະເປັນສັດ 12 ລາສີເນາະ ຕາມອ້າຍໄກເພິ່ນໃຫ້ຂໍ້ມູນ ກໍຈະເປັນຈາກການເສີມດວງ ເສີມເຮັງ ເສີມໂຊກຊະຕາຕ່າງໆ ໃຫ້ພົບແຕ່ສິ່ງດີໆນັ້ນເອງເນາະ. ເຮົາມາເບິ່ງຕໍ່ກັນ. ໂອ້ ທຸກຄົນ ຈາກຕູບໄມ້ນະ ຕູບໄມ້ທີ່ເບິ່ງບໍ່ມີລາຄາຫຍັງ ແຕ່ວ່າເມື່ອມາສ້າງສັນແລ້ວຄືມູນຄ່າມະຫາສານ. ເລາະໄປເລາະມາດົນ ຕອນນີ້ກໍຄືແກ້ວກໍຢາກມີໂຕຢູ່ໃນຊີນວ່າຊັ້ນຊະ. ຂໍເວລາສ່ວນຕົວຖ່າຍຮູບໜ້ອຍໜຶ່ງ ແອກທ່າທຽກໂນ່ນນີ້ນັ້ນ ແຕ່ວ່າອ້າຍໄກເພິ່ນຮ້ອງແລ້ວທຸກຄົນ ຕ້ອງໄດ້ກັບອອກຈາກຫໍແລ້ວ. ຕອນນີ້ນະທຸກຄົນ ອອນຫຼົງທາງ ເພາະວ່າງາມອີ່ຫຼີ ຈົນບໍ່ຫຼຽວຊ້າຍບໍ່ຫຼຽວຂວາ ສັງເກດແຕ່ຜະລິດຕະພັນໄມ້ ແລະ ທີ່ໜ້າຕະຫຼົກກໍຄື ອອນເຂົ້າໃຈວ່າປິດກ້ອງແລ້ວ ຈົນມາເຫັນຕອນຕັດວິດີໂອ ກໍເລີຍໃຫ້ຜູ້ຊົມໄດ້ຊົມຕໍ່ນຳກັນ ເພາະວ່າມັນງາມອີ່ຫຼີເນາະ. ໝູນກ້ອງເບິ່ງກໍຄືຄຸ້ມສຸດຄຸ້ມເລີຍ ເພາະວ່າງານໄມ້ທີ່ນີ້ກໍຄືມີແຕ່ງານພຣີມຽມທັງນັ້ນເລີຍ ຈະເປັນໄມ້ມູນຄ່າສູງ ຈະເປັນໄມ້ພະຍຸງ ໄມ້ດູ່ ໄມ້ແຄນ ແລ້ວກໍໄມ້ເກດສະໜາ ແລະ ແລ້ວເຮົາກໍຊອກທາງອອກຈົນໄດ້. ແລ້ວກໍໄດ້ເວລາມາຂອບອົກຂອບໃຈທາງອ້າຍໄກເພິ່ນ ທີ່ວ່າເພິ່ນໃຫ້ຄວາມຮູ້ສາລະດີໆ ພາເຮົາຮັບຊົມຫໍແຫ່ງນີ້ນັ້ນເອງ ແລ້ວກໍອອນຈະຝາກຮູບໄວ້ຈຳນວນໜຶ່ງໃຫ້ທ່ານຜູ້ຊົມໄດ້ຮັບຊົມອີກ ແລ້ວກະຝາກກົດໄລ ກົດແຊ ກົດຕິດຕາມແດ່ເດີ ວ່າອອນຈະພາທ່ານຜູ້ຊົມໄປທ່ຽວບ່ອນໃດຕື່ມ ແລ້ວກະສ່ວນວ່າທ້າຍຄລິບນີ້ອອນຈະຝາກລິ້ງສະຖານທີ່ນີ້ໄວ້ ເພື່ອວ່າທ່ານຜູ້ໃດຕ້ອງການມາຮັບຊົມດ້ວຍຕົນເອງ ກໍສາມາດເບິ່ງລິ້ງໄດ້ເລີຍ. ຂອບໃຈ ສະບາຍດີ.